ເຈົ້າອີກແລ້ວບໍ? ຄືເຊີຊ້າແທ້? ເຮັດຫຍັງກໍບໍ່ຟັງ. ຂ້ອຍບໍ່ຢາກເຫັນເຈົ້ານະ. ເຈົ້າເຮັດຫຍັງກໍບໍ່ສຳເລັດຫຼອກ. ເຈົ້າມັນໂງ່. ອຸ້ຍ ສະບາຍດີ, ດົນແລ້ວບໍ່ເຫັນ, ແຕ່ຍັງບໍ່ມີຫຍັງຄືເກົ່າເນາະ. ກິ່ນຫຍັງຄືເໝັນແທ້? ໂອ້ ກິ່ນນ້ຳຫອມຂອງເຈົ້ານີ້ເອງ. ຢ່າລືມຊັກເສື້ອຕົວເອງແດ່, ບໍ່ໄດ້ເລື່ອງ. ເຈົ້າອີກແລ້ວ, ຄືຍັງຕາມຂ້ອຍຢູ່. ຂ້ອຍບອກເຈົ້າເປັນຮ້ອຍເທື່ອແລ້ວ, ຂ້ອຍບໍ່ມັກ ບໍ່ຮັກເຈົ້າຈັກໜ່ອຍ. ເບິ່ງຕົວເອງແດ່, ໃຜຈະມັກຄົນຄືເຈົ້າ? ຂ້ອຍເບື່ອເຈົ້າເດ້. ແມ່. ເບິ່ງຕົວເອງແດ່, ຂ້ອຍວ່າແລ້ວ ເຈົ້າຕ້ອງເປັນແບບນີ້, ສ້າງແຕ່ບັນຫາ. ບໍ່ແມ່, ເຈົ້າບໍ່ມີຄ່າຫຍັງ. ຢ່າເວົ້າແນວນັ້ນ. ບໍ່ມີຫຍັງດີ. ຖ້າຮູ້ເຈົ້າຈະເປັນແນວນີ້ ຂ້ອຍບໍ່ໜ້າມີລູກ. ພໍ ພໍ ບໍ່ໄຫວແລ້ວ. ຄຳເວົ້າຂອງຄົນອື່ນເຮັດໃຫ້ເຈົ້າເຈັບປວດ ແລະ ທຳລາຍເຈົ້າຈາກພາຍໃນ. ເຈົ້າບໍ່ສາມາດຢູ່ແບບນີ້ໄດ້ອີກຕໍ່ໄປ. ເຈົ້າຄວນຮູ້ວ່າ ເຖິງແມ່ນວ່າບໍ່ມີໃຜເຄີຍເຊື່ອໃນຕົວເຈົ້າ, ມັນຍັງມີຜູ້ທີ່ຮັກເຈົ້າ ແລະ ສາມາດຊ່ວຍເຈົ້າໄດ້. ລາວຜູ້ນັ້ນແມ່ນພະເຢຊູຄຣິດ. ພະອົງສາມາດຮັກສາບາດແຜທັງໝົດຂອງເຈົ້າໄດ້. ເຂົ້າມາຫາພະເຢຊູ.